ມສິກນໍເນາະ ໃຫ້ທຸກຄົນເບິ່ງນຳກັນເນາະ ແລະ ຂ້ອຍກະຕັ້ງເປົ້າໝາຍເກັບກຳໄລ 10% ເນາະ 10% ຂອງຕົ້ນທຶນ 600 ຫຼຽນເນາະ ກະປະມານ 60 ຫຼຽນນີ້ແຫຼະທຸກຄົນເນາະ. ມາເບິ່ງວ່າຂ້ອຍຈະເຮັດໄດ້ບໍ່ເນາະ ແຕ່ເຮົາກະຊິບໍ່ອອກຕາມສິກນໍຢ່າງດຽວເນາະ ເຮົາຈະລໍຈັງຫວະເນາະ ເຂົ້າອໍເດີເຮົາຕ້ອງລໍຈັງຫວະພ້ອມເນາະ. ຄັນວ່າເຮົາວິເຄາະຕົງເນາະ ສິກນໍມັນບອກຕົງກັນກະຊິອອກເດີທຸກຄົນເດີ. ດຽວມາເບິ່ງນຳກັນເນາະ. ສຳລັບທຸກຄົນທີ່ເຂົ້າມາຮ່ວມ ໃຫ້ເບິ່ງປະເທດເປັນກໍລະນີສຶກສາເດີເນາະ ບໍ່ແນະນຳໃຫ້ທຸກຄົນອອກອໍເດີຕາມໄດ້ເນາະ. ຄັນວ່າໃຜທີ່ຢາກເທຣດຕາມ ຕາມໄດ້ສ່ວນໄດ້ເນາະ ໃຫ້ຍອມຮັບຄວາມສ່ຽງໃຫ້ໄດ້. ວິເຄາະໄປນຳກັນ ເອົາເງິນເດໂມອອກມາຝຶກເທຣດນຳກັນກະໄດ້ເດີທຸກຄົນເດີເນາະ. ເອົາເງິນເດໂມອອກມາຝຶກເທຣດນຳຂ້ອຍເນາະ. ຫຼັກໆກະເນັ້ນໃນການບໍລິຫານຕົ້ນທຶນນີ້ແຫຼະເນາະ. ຂ້ອຍຈະໄປອໍເດີລະ 10 ຫຼຽນເນາະ 10 20 40 80 160 ເນາະ ໄດ້ປະມານຫ້າໄມ້. ຄັນວ່າພາດຫ້າໄມ້ ອັນນີ້ຄືຂີດຈຳກັດຂອງຂ້ອຍໃນຮອບໜຶ່ງເນາະ. ຄັນວ່າພາດຫ້າອໍເດີແລ້ວຂ້ອຍຈະພັກກ່ອນທຸກຄົນເນາະ. ຄັນວ່າໄດ້ກຳໄລ 60 ຫຼຽນເນາະ ກະຕາມເປົ້າເນາະ ຕາມເປົ້າກຳໄລຂອງເຮົາເນາະ. ສຳລັບທຸກຄົນທີ່ເຂົ້າມາຮ່ວມເນາະ ມາ ໃຫ້ເຂົ້າມາເບິ່ງປະເທດເປັນກໍລະນີສຶກສາເດີທຸກຄົນເດີ. ດຽວເຮົາມາເບິ່ງນຳກັນ. ຕອນນີ້ກະກຣາຟກະຍັງນິ່ງຢູ່ເນາະ ຍັງນິ່ງຢູ່ ເປັນແນວໂນ້ມຂາລົງຢູ່ ແຕ່ວ່າແທ່ງທຽນມັນຍັງນ້ອຍຢູ່ເນາະ. ອໍເດີນີ້ນີ້ BTC ບອກນະ ຊື້ເນາະ ແຕ່ວ່າເຮົາຍັງບໍ່ທັນໄດ້ອອກເດີ ເຮົາຈະລໍກ່ອນທຸກຄົນເນາະ ເຮົາຈະລໍກ່ອນ ລໍເຂົ້າອໍເດີທີ່ໝັ້ນໃຈເນາະ. ອໍເດີໃດບໍ່ໝັ້ນໃຈ ເຮົາຈະບໍ່ເຂົ້າອໍເດີເນາະ. ມາ ດຽວມາເບິ່ງນຳກັນທຸກຄົນ. ໂອ້ຍ ຖ້າວ່າມັນນິ່ງເກີນໄປເນາະ ມັນກະວິເຄາະຍາກທຸກຄົນເດີ. ແລ້ວກະຂ້ອຍຢາກເນັ້ນຢ້ຳເນາະ ຄັນວ່າຊ່ວງໃດທີ່ເຮົາວິເຄາະເບິ່ງເນາະ ກຣາຟມັນບໍ່ເປັນຕາເທຣດເນາະ ມັນບໍ່ງາມນີ້ກະຢ່າຝືນເທຣດໄດ໋ທຸກຄົນເນາະ. ຄັນວ່າເຮົາຝືນເຂົ້າໄປເທຣດເນາະ ກຣາຟຈັ່ງໃດກະເທຣດ ເອົາໄປເອົາມາເຮົາຈະຂາດທຶນເນາະ ເຈັບໂຕກະເປັນໄປໄດ້ເນາະ. ໂອເຄ ມາ ຕ້ອງມີວິໄນກັບຕົນເອງລະດັບໜຶ່ງແຫຼະເນາະ. ໄດ້ຕາມເປົ້າເຮົາກະຢຸດ ເສຍຕາມເປົ້າເຮົາກະຢຸດຄືກັນເນາະ. ມາ ດຽວມາເບິ່ງນຳກັນເດີ ດຽວມາເບິ່ງນຳກັນ ອໍເດີນີ້ ໂອເຄ ມາທຸກຄົນເນາະ ອໍເດີນີ້ ອໍເດີແລກເດີ ຖ້າແທ່ງທຽນໂຕນີ້ເນາະ ເປັນຂຽວແລະສິກນໍບອກຂາຍເນາະ ອໍເດີນີ້ ມາ ຕາມຂາຍເດີ. ໂອ້ ລົງມາແດງກ່ອນລະເນາະ. ມາ ດຽວມາລຸ້ນໄປນຳກັນທຸກຄົນ ອໍເດີນີ້ເຂົ້າຕາມ ອໍໂຕ້ສິກນໍເນາະ ທີ່ບອກເຊລລົງມາເນາະ. ເອີ້ນໄດ້ວ່າເປີເຊັນນີ້ກະ 80 ເລີຍທຸກຄົນເນາະ 80 ເລີຍ. ດຽວເຮົາມາເບິ່ງນຳກັນເນາະ ອໍເດີແລກ ວ່າມັນຈະລົງມາໄດ້ບໍ່. ເສຍດາຍແຕ່ວ່າມັນລົງມາກ່ອນເນາະ ຕອນທ້າຍເນາະ ຄິດວ່າຊິເປັນສອງຂຽວນີ້ ໝັ້ນໃຈໄດ້ເລີຍເນາະ. ຈັ່ງໃດ ລົງມາໄດ້ບໍ່ ອໍເດີນີ້? ຕຶບ ຕຶບ ນິ່ງກິບເລີຍທຸກຄົນ. ໂອ້ ອໍເດີແລກທຸກຄົນເນາະ ບໍ່ລົງເນາະ. ໂອ້ ນິ່ງກິບເລີຍ. ໂອເຄ ບໍ່ເປັນຫຍັງເນາະ. ມາ ດຽວມາເບິ່ງນຳກັນທຸກຄົນ. ເຫັນບໍ່ ມັນກະບໍ່ 100% ເນາະ. ຄັນວ່າເຮົາກົດເຂົ້າອໍເດີໄປແລ້ວນີ້ ແທ່ງທຽນມັນມີການປ່ຽນແປງນີ້ກະອັນຕະລາຍຢູ່ເນາະ. ໂອເຄ ອໍເດີນີ້ມາຄູນເງິນຈາກ 10 ໄປ 20 ອໍເດີນີ້ທຸກຄົນເນາະ. ຖ້າວ່າບໍ່ມີຫຍັງຜິດພາດເນາະ ຕາມຂາຍອີກມາ. ເທຣດເດີ ອໍໂຕ້ສິກນໍກະບອກເຊລເນາະ ອໍເດີນີ້ບອກຂາຍລົງມາ 90% ເລີຍ. ມາ ດຽວລອງເບິ່ງເນາະ. ຖ້າຕາມຂາຍຕ້ອງຕາມໃຫ້ສຸດທຸກຄົນເນາະ. ໂຕນີ້ເອີ້ນໄດ້ວ່າແຮ່ງຂາຍມາຫຼາຍເລີຍເນາະ. ເປັນແນວໂນ້ມຂາລົງຈັ່ງຊີ້ກະຕ້ອງຕາມຂາຍຢ່າງດຽວເນາະ. ເບິ່ງແນວໂນ້ມ ເບິ່ງພາບລວມໆທຸກຄົນເນາະ ຍັງເປັນຂາລົງຢູ່. ໂອເຄ ອໍເດີນີ້ປິດແດງງາມໆເລີຍແຫຼະນີ້ເນາະ. ດຽວເບິ່ງຊົງເນາະ. ໂອເຄ ເຫັນບໍ່ທຸກຄົນເນາະ ສວຍງາມຫຼາຍ. ໂອເຄ ຄັນວ່າວິນເນາະ ເຮົາກະກັບມາເດີນ 10 ຫຼຽນຄືເກົ່າ. ໂອເຄ ອັນນີ້ຄືການຄູນເງິນແບບມາຕິງເກວເນາະ ຈາກໜຶ່ງໄປສອງເນາະ ຈາກ 10 ໄປ 20 ກະຕ້ອງມີງົບແດ່ລະດັບໜຶ່ງຫັ້ນແຫຼະທຸກຄົນເນາະ. ຄັນວ່າເຮົາງົບນ້ອຍກະຄູນເງິນກະອັນຕະລາຍເນາະ ງົບນ້ອຍກະເດີນສະເໝີ ລໍຈັງຫວະດີໆ. ອໍເດີນີ້ເຮົາຜ່ານກ່ອນ ຜ່ານກ່ອນເນາະ. ອໍໂຕ້ສິກນໍນີ້ບອກບາຍເນາະ ແຕ່ວ່າເບິ່ງຈາກແນວໂນ້ມເນາະ ແດງມາຫຼາຍໄມ້ຈັ່ງຊີ້ນີ້ ມາລຸ້ນມານຳກັນເນາະ ວ່າມັນຊິຂຶ້ນໄປພັກໂຕບໍ່ເນາະ. ອໍເດີທີ່ເຮົາບໍ່ໝັ້ນໃຈ ເຮົາກະບໍ່ອອກເນາະ. ມາ ດຽວມາເບິ່ງນຳກັນເດີທຸກຄົນເດີ. ດຽວມາເບິ່ງນຳກັນວ່າຈະເປັນໄປໄດ້ບໍ່. ພໍມີເວລາຢູ່ເນາະ. ໂຕນີ້ຂາຍຢູ່. ຂາຍຫວາ? ໂອ້ ຂາຍມີໂອກາດເນາະ ມີໂອກາດຢູ່ ຈົ່ງໃສ່ໄວ້ຍາວໆຈັ່ງຊີ້. ໂອເຄ ຂາຍນີ້ວິນງາມໆໄດ້ໂລດ ເຫັນບໍ່? ຄັນເປັນແນວໂນ້ມຂາລົງເນາະ ແລ້ວອອໂຕ້ຊິກນໍມັນບອກບາຍນີ້ອັນຕະລາຍເດ້ທຸກຄົນເນາະ. ມັນເປັນເທຣນຂາລົງແລ້ວໄປບອກໃຫ້ເຮົາຊື້ນີ້ ເບິ່ງກ່ອນໄດ໋ທຸກຄົນເນາະ ອາດຈະບໍ່ຕາມມັນຢ່າງດຽວເນາະ. ອໍເດີນີ້ນີ້ ໂອ້ ລົງມາຍາວແລ້ວເນາະ ອໍເດີນີ້ລົງມາຍາວແລ້ວເນາະ. ໂອເຄ ມາ ອໍເດີນີ້ທຸກຄົນ ຕາມຊື້ບາດໜຶ່ງເດີ. ຖ້າເປັນແດງຈັ່ງຊີ້ ລອງຕາມອອໂຕ້ຊິກນໍໄປເນາະ ບອກບາຍໄປ 90 ປາຍເປີເຊັນເລີຍເນາະ. ອໍເດີນີ້ມາລຸ້ນມານຳກັນທຸກຄົນເນາະ ວ່າມັນຊິພັກໂຕຂຶ້ນໄປຂຽວໄດ້ບໍ່ ເພາະວ່າເບິ່ງຈາກແທ່ງທຽນທີ່ມັນລົງມາຫຼາຍແທ່ງແລ້ວເນາະ ໜຶ່ງ ສອງ ສາມ ສີ່ ຫ້າເນາະ ເຫັນບໍ່? ປິດໄສ້ທຽນແລ້ວເນາະ ໄສ້ທຽນໂຕນີ້ກໍປິດໄວ້ແລ້ວເນາະ ເປັນແດງລົງມາປິດລະ. ມາລຸ້ນມານຳກັນ ອໍເດີນີ້ມີໂອກາດຂຶ້ນໄປພັກໂຕໄດ້ເນາະ. ໂອເຄ ເອີຍ ກໍຈັ່ງຊັ້ນລະບໍ ເຫັນວ່າກໍໄດ້. ໂອເຄ ງາມໆທຸກຄົນ ສວຍ ໄປກັນຕໍ່ ໄປກັນຕໍ່ ເບິ່ງຄຽງຄູ່ກັນໄປທຸກຄົນເນາະ ຄຽງຄູ່ກັນໄປ ເຮົາບໍ່ຈຳເປັນຕ້ອງອອກທຸກໆອໍເດີກໍໄດ້ເນາະ ອໍເດີທີ່ໝັ້ນໃຈເຮົາຈັ່ງເຂົ້າອໍເດີເນາະ. ມາ ດຽວມາເບິ່ງນຳກັນເນາະ ຕ້ອງໃຈເຢັນໆ ຄຳວ່າຊິເທຣດເນາະທຸກຄົນ ຕ້ອງເຮັດອາລົມໃຫ້ຜ່ອນຄາຍເນາະ. ອໍເດີນີ້ຜ່ານກ່ອນເດີທຸກຄົນເດີ ລໍອີກກ່ອນເນາະ ເພາະວ່າໂຊນນີ້ນີ້ ມັນກະກ້ຳກຶ່ງຢູ່ເນາະ ແຕ່ວ່າອອໂຕ້ຊິກນໍນີ້ບອກເຊລໄປແລ້ວເນາະ ໃຜທີ່ກ້າອອກຕາມມັນກະອອກເລີຍເນາະທຸກຄົນເນາະ ອອກໄດ້ເດີ. ແຕ່ວ່າຂ້ອຍນີ້ເບິ່ງກ່ອນເນາະ ເພາະວ່າແທ່ງທຽນມັນເນາະ ມັນສະເໝີເນາະ ຕິດໆກັນຈັ່ງຊີ້ ສະແດງວ່າຈຸດນີ້ກະເອີ້ນໄດ້ວ່າອາດຈະເປັນຖານແນວຮັບເນາະ ທີ່ລາຄາຍັງບໍ່ທະລຸລົງມາໄດ້ຕອນນີ້ເນາະ. ໂອ້ ທະລຸລົງມາແລ້ວທຸກຄົນເນາະ. ໂອ້ ໜ້າຈະໄດ້ຜົນທຸກຄົນເນາະ ອອໂຕ້ຊິກນໍ ອໍເດີນີ້ບອກເຊລເນາະ ໄດ້ຜົນເນາະ. ໂອເຄ ມາ ອໍເດີນີ້ບາດນີ້ ເຮົາມາເບິ່ງນຳກັນ ເຮົາມາເບິ່ງນຳກັນເນາະ ວ່າຈະເປັນຈັ່ງໃດ. ຄັນວ່າແທ່ງທຽນມັນນ້ອຍນີ້ກໍວິເຄາະຍາກຢູ່ໃດ໋ທຸກຄົນ. ອໍເດີນີ້ບອກບາຍເນາະ ອໍເດີນີ້ເຮົາຜ່ານອີກກ່ອນເດີທຸກຄົນເດີ. ທີ່ຈິງມັນຂຶ້ນມາຂຽວສູງຈັ່ງຊີ້ນີ້ ຂ້ອຍຢ້ານມັນລົງມາແດງຕໍ່ຢູ່ເນາະ ເພາະວ່າ ແຕ່ວ່າອອໂຕ້ຊິກນໍນີ້ບອກບາຍເນາະ ເຮົາ ໂອ້ ບໍ່ກ້າເຂົ້າຊື້ເລີຍອໍເດີນີ້ ເພາະວ່າມັນພັກໂຕຈັ່ງຊີ້ນີ້ ອັນຕະລາຍເດ້ທຸກຄົນ. ຄັນວ່າມັນລົງມາຮອດເປັນແດງຮອດສາມໄມ້ສີ່ໄມ້ລະ ເຮົາຈັ່ງຊື້ນີ້ໂອເຄເນາະ. ອໍເດີນີ້ຂ້ອຍກໍເລີຍຂໍຜ່ານເນາະ ຂໍຜ່ານເນາະ. ດຽວມາເບິ່ງນຳກັນເດີທຸກຄົນເດີ. ບໍ່ຂາຍ ອາຈານ ບໍ່ຂາຍ. ໂອເຄ ຖ້າຂາຍນີ້ມີໂອກາດຫຼາຍກວ່າເດ້ເນາະ ແນວໂນ້ມເປັນຂາລົງຈັ່ງຊີ້ເນາະ. ຄັນວ່າບໍ່ແທ້ໆນີ້ເຮົາບໍ່ຊື້ຈະດີກວ່າເດ້ທຸກຄົນເນາະ ເຫັນບໍ່? ໂອເຄ ຂາຍນີ້ງາມເລີຍ. ມາ ໃຈເຢັນໆທຸກຄົນເນາະ ເຮົາກໍພໍມີກຳໄລຢູ່ເນາະ ກໍຈະຄ່ອຍໆເທຣດປັນໆໄປ. ມາ ດຽວເບິ່ງນຳກັນ ກຳໄລກໍບໍ່ໄດ້ຕັ້ງເປົ້າໝາຍອີ່ຫຍັງສູງຂະໜາດນັ້ນເນາະ 10 ເປີເຊັນຂອງ 660 ເນາະ. ອໍເດີນີ້ບອກບາຍບໍ່? ອໍເດີນີ້ບອກບາຍບໍ່? ໂອເຄທຸກຄົນ ອໍເດີນີ້ຕາມຊື້ບາດໜຶ່ງມາ ລອງເບິ່ງເນາະ. ເຂົ້າຕາມອອໂຕ້ຊິກນໍເບິ່ງໄມ້ໜຶ່ງເນາະ. ອໍເດີນີ້ມາລຸ້ນມານຳກັນທຸກຄົນເນາະ ເພາະວ່າແຮງຊື້ເຂົ້າມາແຊກສອງຈັງຫວະແລ້ວເນາະ ຂຽວມາໜຶ່ງ ຂຽວມາສອງແລ້ວ ສ່ວນຫຼາຍມັນຈະຂຶ້ນໃນໄມ້ທີສາມເນາະ ຈະຂຶ້ນໃນໄມ້ນີ້ເນາະ ກໍເລີຍຕາມຊື້ເລີຍອໍເດີນີ້. ມາ ແຕ່ວ່າບໍ່ມີຫຍັງຜິດພາດໄດ້ທຸກຄົນເນາະ ທຸກຢ່າງເນາະ ຢູ່ບົນພື້ນຖານການວິເຄາະ ຄືເຂົາວ່າເນາະ ການຄາດເດົາລ່ວງໜ້າທຸກຄົນເນາະ ບໍ່ມີໃຜຮູ້ 100 ເປີເຊັນວ່າມັນຊິເປັນຂຽວເປັນແດງເນາະ. ຄັນຮູ້ນີ້ບອກເລີຍເນາະ ຂາຍໄຮ່ຂາຍນາມາໃສ່ ບໍ່ເຮັດເດ້ທຸກຄົນເນາະ. ໂອເຄ ເຮົາຮູ້ອະນາຄົດຄືຊິລວຍໝົດແຫຼະ. ແມ່ນໆໆ ຄັນຮູ້ອະນາຄົດນີ້ບອກເລີຍເນາະ ເປັນມະຫາເສດຖີໝົດແລ້ວເນາະ. ໂອເຄ ໂອເຄ ສຸດຍອດຫຼາຍເນາະ. ມາ ໄປກັນຕໍ່ທຸກຄົນ. ອໍເດີນີ້ມັນບອກເຊລເນາະ. ອໍເດີນີ້ຜ່ານກ່ອນທຸກຄົນນະ ໃຈເຢັນໆເນາະ. ໂອ້ຍ ອໍເດີນີ້ມັນເປັນແທ່ງທຽນແດງທີ່ລົງມາຍາວຈັ່ງຊີ້ກະຍັງວ່າບໍ່ໄດ້ທຸກຄົນເນາະ ຢ້ານມັນສະຫຼັບ ມັນເປັນໄຊເວຢູ່ເນາະ ແຕ່ວ່າອອໂຕ້ຊິກນໍບອກເຊລເດີທຸກຄົນເດີ. ທີ່ຈິງຂ້ອຍກໍມັກຂາຍຢູ່ເນາະ ແຕ່ວ່າລໍກ່ອນເນາະ ລໍກ່ອນຈັກໜ້ອຍເນາະ ເພາະວ່າແນວໂນ້ມຍັງເປັນຂາລົງນີ້ ຂຶ້ນມາສອງຂຽວນີ້ເນາະ. ໂອ້ ໂອເຄ ບໍ່ເປັນຫຍັງ ບໍ່ເປັນຫຍັງ. ອາດຈະລົງມາແດງຫັ້ນແຫຼະ ຄັນວ່າບໍ່ໄດ້ມີການສະວິງຂຶ້ນສະວິງລົງເນາະ ຊ່ວງນີ້ເນາະ ກະໜ້າຈະປິດແດງງາມໆເດີທຸກຄົນເດີ ເພາະວ່າມັນຂຶ້ນໄປທົດສອບແລ້ວກະກັບລົງມາອີກນີ້ໄດ໋. ໂອເຄ ງາມເລີຍທຸກຄົນເນາະ ໄດ້ຜົນຢູ່ເນາະ ສະແດງວ່າອັດຕາຊະນະມັນກະສູງຢູ່ເນາະ ຊ່ວງນີ້ເນາະ. ໄດ້ຢູ່ ໄດ້ຢູ່. ໂອເຄ ມາ ດຽວເບິ່ງນຳກັນເດີທຸກຄົນເດີ. ອໍເດີນີ້ເນາະ ອໍເດີນີ້ລົງມາສາມແດງເນາະ ມັນຍັງບອກຂາຍອີກຢູ່ເນາະ ມັນຍັງບອກຂາຍອີກຢູ່. ໂອເຄທຸກຄົນ ອໍເດີນີ້ຂາຍບາດໜຶ່ງມາ ຂາຍບາດໜຶ່ງເດີ ຂາຍບາດໜຶ່ງ ຂາຍບາດໜຶ່ງ. ອໍເດີນີ້ສ່ຽງຢູ່ເດີທຸກຄົນເດີ ສ່ຽງຢູ່ເດີເນາະ ເພາະວ່າມັນລົງມາສາມແທ່ງທຽນແດງຈັ່ງຊີ້ເນາະ ແຕ່ລອງຕາມອໍໂຕ້ຊິກນໍໄປບາດໜຶ່ງ ຂາຍອີກບາດໜຶ່ງ. ຄັນວ່າມັນກໍ່ໂຕເນາະ ມັນລົງມາຄືທີ່ຜ່ານມາ ເຫັນບໍ່ເນາະ ຈະລົງມາຫຼາຍໆແທ່ງຄືໂຕນີ້ເນາະ. ຈັ່ງໃດ ສ່ຽງຢູ່ໃດ໋ທຸກຄົນ ອໍເດີນີ້. ໂອ້ ລົງມາສາມແດງຊ້ຳເນາະ ຈັ່ງໃດ. ໂອ້ຍ ທຸກຄົນເນາະ ອໍເດີນີ້ ໂອ້ຍ ຈຶບ ໄດ້ບໍ່ ໄດ້ບໍ່ ປຶບ ປຶບ 1 ວິສຸດທ້າຍ ນີ້ ທຸກຄົນເນາະ ກັ້ນໃຈປິດໆຢູ່ ຢ້ານວ່າມັນຊິບໍ່ລົງມາທຸກຄົນເນາະ. ນີ້ ລົງມາເສີຍເລີຍ. ໂອ້ ອອກໄປ ກັ້ນໃຈປິດປາກເລີຍ. ໂອເຄ ໄປ ໄປກັນຕໍ່ທຸກຄົນ ໄປກັນຕໍ່. 1 ວິມີຄວາມໝາຍ 1 ວິມີຄວາມໝາຍເນາະ ແນວໂນ້ມຂາລົງຈັ່ງຊີ້. ອໍເດີນີ້ມັນບອກບາຍເນາະ ແຕ່ວ່າເຮົາຜ່ານກ່ອນເດີທຸກຄົນເດີ. ອໍເດີນີ້ຂ້ອຍຍັງບໍ່ສະຫຼາດໃຈເນາະວ່າມັນຊິຂຶ້ນໄປໄດ້ເນາະ ກະເລີຍຜ່ານກ່ອນເນາະ ມັນບອກບາຍເນາະ ເພາະວ່າມັນພັກໂຕຈັ່ງຊີ້ນີ້ກະອັນຕະລາຍຢູ່ໄດ໋ທຸກຄົນເນາະ. ໃຫ້ມັນມາແຊກຈັກໜຶ່ງສອງຈັງຫວະກ່ອນເນາະ ເຮົາຈັ່ງຊື້ເນາະ. ມາລຸ້ນມານຳກັນວ່າດຽວນີ້ ເຫັນບໍ່? ເພາະວ່າສ່ວນຫຼາຍຄັນວ່າມັນພັກໂຕນະທຸກຄົນ ຈັ່ງໃດມັນກໍລົງຕໍ່ເນາະ. ຄືທີ່ຂ້ອຍເຂົ້າອໍເດີໄປເນາະ ຂ້ອຍສົ່ງວິດີໂອລົງໄປໃນກຸ່ມມາທຸກຄົນ ມັນຄ້າຍໆກັບວ່າ ມັນເປັນເທຣນຂາລົງເນາະ ເປັນແດງມາຫຼາຍໆໄມ້ເນາະ ມັນພັກໂຕປຶບເນາະ ພັກໂຕມາຂຽວໜຶ່ງ ເຮົາກໍຕາມຂາຍລົງມາເລີຍເນາະ. ແຕ່ອໍເດີທີ່ຂ້ອຍອອກຫັ້ນເນາະ ມັນເປັນອໍເດີພັກໂຕຂອງເທຣນຂາຂຶ້ນເນາະ ຂາຂຶ້ນງາມໆ ແລ້ວກໍມາພັກໂຕແດງໜຶ່ງເນາະ ເຮົາກໍຕາມຊື້ຂຶ້ນໄປເລີຍເນາະ ງາມໆເລີຍແຫຼະ. ອໍເດີນີ້ ໂອເຄ ອໍເດີນີ້ມັນບອກບາຍເນາະ. ມາທຸກຄົນ ອໍເດີນີ້ເດີ ດຽວລອງເບິ່ງນຳກັນເນາະ. ອໍເດີນີ້ຕາມຊື້ເດີ ຕາມຊື້ເດີເນາະ ລອງຕາມອໍໂຕ້ຊິກນໍໄປ. ສາເຫດທີ່ຊື້ເນາະ ອໍເດີນີ້ເດີທຸກຄົນເດີ ຄ່ອຍມາເບິ່ງຍ້ອນຫຼັງເນາະ ມາເບິ່ງຍ້ອນຫຼັງ ໂຕນີ້ ແລ້ວກໍພັກໂຕມາເປັນຂຽວປຶບ ນີ້ ແລ້ວກໍລົງມາສອງແດງຄືໂຕນີ້ ແລ້ວກໍຂຶ້ນໄປຂຽວຄືໂຕນີ້ເນາະ. ດຽວມາເບິ່ງນຳກັນ ອໍເດີນີ້ ເອົາຊື້ຂຶ້ນໄປວ່າມັນຊິພັກໂຕໄດ້ບໍ່ ຫຼືວ່າຈັ່ງໃດ. ໂອ້ຍ ອັນນີ້ແຫຼະ ຈັ່ງໃດທຸກຄົນເນາະ. ມາ ອໍເດີນີ້ ລົງມາແດງຍາວກໍຂຶ້ນໄດ້ນະ ຂຶ້ນໄດ້ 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 ຂຽວໄດ້ ຂຽວໄດ້ ອໍເດີນີ້ ງາມໆເລີຍ. ໂອ້ ສຸດຍອດທຸກຄົນເນາະ ຈັກອໍເດີຕິດແລ້ວນີ້ ໜຶ່ງ ສອງ ສາມ ສີ່ ຫ້າ ໂອ້ ຫ້າອໍເດີ ຫ້າອໍເດີຕິດເນາະ. ໂອ້ຍ ວິນເຣດເຮົາພິລຶກອີ່ຫຼີມື້ນີ້ ອອກເຈັດ ທຳມະດາ ວິນເຣດ 100% ເລີຍ. ສຸດຍອດ ສຸດຍອດ ສຸດຍອດ. ໄປກັນຕໍ່ທຸກຄົນເນາະ ໄປກັນຕໍ່. ອໍເດີນີ້ເຮົາຜ່ານກ່ອນກໍໄດ້ເນາະ ເຮົາບໍ່ໄດ້ເປີດກ່ອງຂອງຂວັນເນາະ ເພາະວ່າບໍ່ໄດ້ອອກທຸກໆອໍເດີ ທຸກໆນາທີທຸກຄົນເນາະ. ຜ່ານໆໄປແດ່ ອໍເດີໝັ້ນໃຈຈັ່ງອອກເນາະ. ອໍເດີນີ້ມັນບອກເຊລເດີທຸກຄົນເດີເນາະ ແລ້ວກະເປັນແທ່ງທຽນແດງທີ່ມີແຮງຂາຍມາຫຼາຍເນາະ ກະກ້ຳກຶ່ງເນາະ. ສຳລັບຂ້ອຍ ອໍເດີນີ້ຂ້ອຍຢ້ານມັນສະຫຼັບຢູ່ເນາະ ຢ້ານມັນພັກໂຕຂຽວສະຫຼັບຢູ່ເນາະ ກະເລີຍຜ່ານໆກ່ອນເນາະ ໃຈເຢັນໆ. ຄັນວ່າແທ່ງທຽນແດງມັນນ້ອຍໆເນາະ ຢູ່ໂຊນກາງໆນີ້ກະມີໂອກາດລົງຕໍ່ຢູ່. ໂອ້ ສະແດງວ່າແຮງຂາຍມາຫຼາຍອີ່ຫຼີເນາະ. ຂາຍຢູ່ ຂາຍຢູ່. ໂອເຄ ທຸກຄົນສັງເກດເບິ່ງອິນດິເຄເຕີສອງເສັ້ນໂຕນີ້ພ້ອມເດີທຸກຄົນເດີ. ຄັນວ່າມັນຍັງຂະໜານກັນລົງມາເນາະ ເສັ້ນມັນຍັງຢູ່ໃກ້ໆກັນນີ້ ບໍ່ຟ້າວສວນເນາະ ເຮົາຕ້ອງຕາມເທຣນໄປກ່ອນເນາະ. ເຫັນບໍ່? ຄັນວ່າມັນຫ່າງອອກຈາກກັນເນາະ ມັນຈັ່ງກັບຂຶ້ນໄປເນາະ. ມາ ອໍເດີນີ້ມາລຸ້ນມານຳກັນ. ອໍເດີນີ້ນີ້ ຄັນວ່າເຮົາຊູມເບິ່ງເນາະ ໂອ້ ມັນບອກຊື້ເດີ ມັນບອກຊື້ໄວ້ ອໍເດີນີ້. ຄັນວ່າມັນນິ່ງນີ້ ເຮົາຈະຜ່ານກ່ອນເດີ ຄັນແທ່ງທຽນນີ້ນິ່ງເກີນໄປ. ໂອເຄ ລໍອີກກ່ອນທຸກຄົນເນາະ ລໍອີກກ່ອນເດີ. ອໍເດີນີ້ຍັງຊະລ່າໃຈບໍ່ໄດ້ເນາະ ມັນເປັນແທ່ງທຽນທີ່ນ້ອຍເກີນໄປເນາະ. ຄັນມັນລົງມາສາມແດງທີ່ເປັນແທ່ງທຽນແດງທີ່ຍາວເດີທຸກຄົນເດີ ມັນມີໂອກາດທີ່ຈະຂຶ້ນໄປຂຽວໄດ້ເນາະ. ສຳລັບການວິເຄາະຕາມແບບແທ່ງທຽນເນາະ ເບິ່ງແທ່ງທຽນຕໍ່ແທ່ງທຽນນີ້ເນາະ 30 ວິທຸກຄົນເນາະ. ທາມເຟຣມຄ່ອນຂ້າງທີ່ຈະສັ້ນຫຼາຍເນາະ ເຫັນບໍ່? ເປັນແນວໂນ້ມຂາລົງຈັ່ງຊີ້ເນາະ. ຈັ່ງໃດ ອໍເດີນີ້ ແຮງຊື້ກໍເຂົ້າມາຢູ່ເນາະ. ເປັນຂຽວເດີທຸກຄົນເດີ ເປັນຂຽວເດີ. ມັນເປັນແດງນ້ອຍໆເນາະ ເປັນແທ່ງທຽນແດງທີ່ນ້ອຍຫຼາຍເນາະ. ໂອເຄ ມາ ເມື່ອກີ້ຕາມຢູ່. ໂອເຄ ໃຜທີ່ວ່າຢາກລອງທຸກຄົນເນາະ ໄວ້ໃຈອອໂຕ້ຊິກນໍກໍລອງຕາມມັນເບິ່ງເດີທຸກຄົນເດີ. ມາ ອໍເດີນີ້ ມາເບິ່ງນຳກັນ. ອໍເດີນີ້ມັນບອກບາຍອີກເນາະ. ໂອເຄ ລົງມາແດງຍາວ. ມາທຸກຄົນ ອໍເດີນີ້ ໂອເຄ ຕາມຊື້ເດີ ລອງເບິ່ງນຳກັນເນາະ. ແດງຄ່ອນຂ້າງທີ່ຈະລົງມາຍາວເລີຍ ອໍເດີນີ້ນີ້. ລອງຕາມອອໂຕ້ຊິກນໍໄປເນາະ. ມາເບິ່ງນຳກັນເດີ ຄັນວ່າມັນລົງມາແດງຍາວຈວດບາດດຽວນີ້ ມີໂອກາດສະຫຼັບຂຶ້ນໄປເປັນຂຽວໄດ້ເດ້ເນາະ. ມາລຸ້ນເບິ່ງນຳກັນ ອໍເດີນີ້ ວ່າມັນຈະສະຫຼັບຂຶ້ນໄປຕາມທີ່ເຮົາວິເຄາະບໍ່? ຕາມອອໂຕ້ຊິກນໍມັນຈະໄດ້ຜົນບໍ່? ອໍເດີນີ້ ຄ່ອນຂ້າງທີ່ຈະລົງມາແດງຍາວເລີຍເນາະ ມີໂອກາດສະຫຼັບຂຶ້ນໄປເປັນຂຽວໄດ້. ຈັ່ງໃດລູກ ຂຶ້ນໄປ ຂຶ້ນໄປ ຈວດ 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 ຈວດຖະແມ່ ຈວດຖະແມ່ ຄືນິ່ງກິບແທ້ເນາະ. ຈັ່ງໃດ ວິນເດີທຸກຄົນເດີ ວິນ ວິນ ວິນ. ເຖິງວ່າອາດຈະເປັນຂຽວນ້ອຍເນາະ ແຕ່ກະວິນເນາະ. ໂອ້ ກຳໄລຕາມເປົ້າເດີ ອາເມລິກາ. ໂອເຄ ໃຜໄດ້ຕາມເປົ້ານີ້ພັກກ່ອນເດີທຸກຄົນເດີ. ສຳລັບຂ້ອຍແມ່ນ 56 ເນາະ ຍັງອີກບໍ່ຮອດ 5 ຫຼຽນເນາະ ກະຊິໄດ້ຕາມເປົ້າແລ້ວເນາະ. ຍັງເຫຼືອອີກປະມານຈັກ 3.5 ຫຼຽນເນາະ 3.5 ຫຼຽນ. ໂອເຄ ອີກ 4 ຫຼຽນ. ໂອ້ ສຸດຍອດ ສຸດຍອດ. ໂອ້ ທຸກຄົນເນາະ ຫົກໄມ້ຕິດແລ້ວໄດ໋ເນາະ. ອັນນີ້ນີ້ເອີ້ນໄດ້ວ່າເຮົາເຂົ້າໄປນີ້ເນາະ ພາດແຕ່ໄມ້ແລກເນາະ ກະຫັ້ນ ແລ້ວກະວິນ ວິນ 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 ວິນມາ. ໂອ້ ຫົກໄມ້ຕິດລະ. ມາເອົາຈັກເຈັດໄມ້ຕິດນີ້ ໜ້າຈະໄດ້ຕາມເປົ້າເລີຍໄດ໋ນີ້ໄດ໋ເນາະ ໜ້າຈະໄດ້ຕາມເປົ້າເລີຍໄດ໋. ກະສຳລັບອອໂຕ້ຊິກນໍທຸກຄົນເນາະ ເຮົາກໍບໍ່ໄດ້ເຂົ້າຕາມມັນທຸກໆອໍເດີໄດ໋ ສຳລັບມື້ນີ້ເນາະ. ວ່ານີ້ເອີ້ນໄດ້ວ່າເຂົ້າຕາມມັນທຸກໄມ້ ກະຄືທີ່ທຸກຄົນເຫັນເນາະ ກະພາດແດ່ວິນແດ່ ຄັນຊິເຂົ້າທຸກໆນາທີຫັ້ນນະເນາະ. ເຫັນບໍ່ ມື້ກີ້ນີ້ມັນບອກເຊວເນາະ ແຕ່ວ່າອໍເດີນີ້ມັນຂຶ້ນຂຽວ ເຫັນບໍ່ທຸກຄົນເນາະ. ມາອີກໄມ້ໜຶ່ງເດີທຸກຄົນເດີ. ຄັນວ່າຂ້ອຍໄດ້ອີກໄມ້ໜຶ່ງເນາະ ຂ້ອຍກະຊິເທກໂປຣຟິດເນາະ ຫຼືວ່າເຮົາກະພັກກ່ອນ ແລ້ວກະຊິມາເບິ່ງເນາະ. ຄັນວ່າເບິ່ງຕາມອອໂຕ້ຊິກນໍເນາະ ອໍເດີນີ້ມັນບອກເຊວເນາະ. ໂອເຄ ມາທຸກຄົນ ອໍເດີນີ້ຕາມຂາຍເດີ ມາ. ໂອ້ ຂາຍລົງມາແດງຕອນທ້າຍ ມາ ມາລຸ້ນມານຳກັນເນາະ ອໍເດີນີ້. ເອີ້ນໄດ້ວ່າມັນກະຕາມທີ່ເຮົາເບິ່ງທຸກຄົນເນາະ ມັນກະຍັງເປັນແນວໂນ້ມຂາລົງຢູ່ເນາະ. ມັນຂຶ້ນມາພັກໂຕຂຽວໂຊນນີ້ເນາະ ກະມີໂອກາດລົງມາຕໍ່ເດີເນາະ ແທ່ງນີ້ນີ້ມີໂອກາດລົງມາຕໍ່ເນາະ. ແຕ່ກະມາເບິ່ງນຳກັນເນາະ ຕອນທ້າຍມັນກະຈວດລົງມາແດງໜ້ອຍໜຶ່ງເນາະ ສຳລັບແທ່ງທຽນລໍຖ້າໂຕນີ້ເນາະ. ຄຳວ່າມັນເປັນຂຽວມື້ກີ້ນີ້ນີ້ງາມເນາະ ງາມເລີຍແຫຼະ. ຈັ່ງໃດລູກ ລົງມາໄດ້ບໍ່? ນິ່ງກິບ. ໂອ້ ໂອ້ ທຸກຄົນ ມັນຂຶ້ນໄປຕອນ 1 ວິສຸດທ້າຍເນາະ. ໂອ້ ໄດ້ແຕ່ຫົກໄມ້ຕິດເນາະ ບໍ່ໄດ້ເຈັດໄມ້ຊ້ຳເນາະ ບໍ່ໄດ້ເຈັດໄມ້ຊ້ຳເນາະ ເສຍດາຍ. ໂອເຄ ວ່າຊິເອົາຈັກ 10 ໄມ້ຕິດທຸກຄົນເນາະ. ບໍ່ເປັນຫຍັງ ບໍ່ເປັນຫຍັງ. ປຶບ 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 ຂຶ້ນມາ ໂອເຄ ມາຄູນເງິນໄປຕໍ່ອີກໄມ້ໜຶ່ງທຸກຄົນເນາະ. ໂອ້ ເສຍດາຍເນາະ ມື້ກີ້ນີ້ເນາະ ລົງມາແດງຕໍ່ເນາະ ສະຫຼັບມາເປັນຂຽວແດງ. ເອົາ ອໍເດີນີ້ເຮົາຜ່ານກ່ອນເດີທຸກຄົນເດີ ມັນບອກເຊວເນາະ. ໂອ້ ອໍເດີນີ້ມີໂອກາດໄດ້ເນາະ ມີໂອກາດລົງມາແດງຕໍ່ໄດ້ແທ່ງນີ້. ແຕ່ກໍມາລຸ້ນມານຳກັນເດີທຸກຄົນເດີ ມາລຸ້ນມານຳກັນເນາະ. ເບິ່ງຕາມແທ່ງທຽນນະ ມີໂອກາດລົງມາແດງເດີ ສຳລັບແທ່ງນີ້ນະ. ຂ້ອຍກໍບໍ່ໄດ້ອອກຕາມມັນເນາະ. ໂອເຄ ຍັງບໍ່ທັນໄດ້ປັບເງິນເນາະ. ຄັນວ່າມັນແທ່ງທຽນຊັດເຈນແບບນີ້ນີ້ງາມເລີຍເນາະ ມີໂອກາດລົງມາແດງຕໍ່ສູງເລີຍ. ໂອເຄ ມາທຸກຄົນ ຖ້າວ່າບໍ່ມີຫຍັງຜິດພາດ ຈັ່ງໃດກໍແດງເລີຍນີ້ເນາະ ຕາມທີ່ຂ້ອຍເບິ່ງນີ້ເນາະ ແທ່ງທຽນມັນ. ໂອເຄ ມື້ກີ້ນີ້ມັນບໍ່ຊັດເຈນແນ່ເນາະ ກົດອອກອໍເດີໄປ ແລ້ວແທ່ງທຽນມັນລົງມາແດງກ່ອນຕອນທ້າຍເນາະ. ມາ ອໍເດີນີ້ທຸກຄົນເນາະ ດຽວເຮົາມາລໍຖ້າເບິ່ງເນາະ ແທ່ງທຽນລໍຖ້າມັນ ແລ້ວກະເບິ່ງຖ້າສັນຍານເນາະ ສັນຍານອອໂຕ້ຊິກນໍມັນຈະບອກຈັ່ງໃດ. ເອົາ ບອກບາຍບໍ່ ອໍເດີນີ້ນີ້. ໂອ້ ບອກບາຍນີ້ ອໍເດີນີ້ ທຸກຄົນເນາະ ມັນນິ່ງເກີນໄປເນາະ ເຮົາຈະລໍກ່ອນເດີເນາະ. ອໍເດີນີ້ລໍຖ້າອີກກ່ອນເນາະ ລໍຖ້າໃຫ້ມັນຊັດເຈນກວ່ານີ້ ແທ່ງທຽນມັນນິ່ງເກີນໄປເນາະ. ມັນບອກບາຍເດີທຸກຄົນເດີ ອໍເດີນີ້ບອກບາຍເດີ. ບໍ່ຮູ້ວ່າມັນຊິຂຶ້ນໄປຕາມທີ່ສັນຍານບອກບໍ່ເນາະ. ກະມີໂອກາດຢູ່ເນາະ ມີໂອກາດຢູ່. ແຮງຊື້ເລີ່ມເຂົ້າມາລະ. ຂໍອີກໄມ້ໜຶ່ງທຸກຄົນເນາະ ຂໍ ຂໍອີກໄມ້ໜຶ່ງ. ໃຈເຢັນໆເນາະ ຖ້າຢາກມີກຳໄລຕ້ອງໃຈເຢັນໆທຸກຄົນເນາະ. ໂອເຄ ດຽວເຮົາມາເບິ່ງນຳກັນເດີ. ໜ້າຈະປິດຂຽວງາມໆເນາະແທ່ງນີ້. ໂອເຄ ຖືວ່າໄດ້ຜົນຢູ່ເດ້ທຸກຄົນເນາະ ໄດ້ຜົນຢູ່ເນາະ. ສຳລັບອອໂຕ້ຊິກນໍເນາະ ແທ່ງນີ້ກະໄດ້ຜົນຢູ່. ຄັນເຮົາຕາມມັນທຸກໄມ້ ທຸກໄມ້ ທຸກໄມ້ກະຄູນເງິນກະໜ້າຈະບໍ່ພາດເກີນສອງສາມໄມ້ດອກເນາະ ກະໜ້າຈະໂອເຄເນາະ ໜ້າຈະມີກຳໄລ. ມາ ດຽວມາເບິ່ງອໍເດີນີ້ເດີ. ໂອ້ ແຮ່ງຊື້ມາຫຼາຍເນາະ. ໂອເຄ ອໍເດີນີ້ບອກເຊລເນາະ ອໍເດີນີ້ບອກເຊລເດີ. ໂອເຄທຸກຄົນເນາະ ລອງຕາມອອໂຕ້ຊິກນໍເດີ ຂາຍເດີ ອໍເດີນີ້ຂາຍເດີ. ມາ ຂຶ້ນໄປສູງຈັ່ງຊີ້ນີ້ ມີໂອກາດສະຫຼັບລົງມາແດງໄດ້ເນາະ ຖ້າມັນບໍ່ກາຍເສັ້ນສີຟ້າໂຕນີ້ໄດ໋ທຸກຄົນເນາະ. ມາ ງາມໆເລີຍແຫຼະແທ່ງນີ້ ເອີ້ນໄດ້ວ່າຂຶ້ນໄປສາມຂຽວພາກໂຕເລີຍແຫຼະເນາະ. ແທ່ງນ້ອຍໆນີ້ກະເອີ້ນວ່ານັບເປັນຂຽວຊະເນາະ ຂຽວມາໜຶ່ງ ຂຽວມາສອງ ພາກໂຕລົງມາເນາະ. ໂອເຄ ງາມເລີຍແຫຼະອໍເດີນີ້. ມາ ເອົາມາລຸ້ນມານຳກັນທຸກຄົນ. ອາດຈະເປັນອໍເດີ ເອີ້ນໄດ້ວ່າອໍເດີເທກໂປຣຟິດເນາະ ອໍເດີຕາມເປົ້າໝາຍຂອງເຮົາ. ມາ ໂອ້ ໜ້າຈະບໍ່ມີຫຍັງຜິດພາດລະ ຕີລັງກາວິນເລີຍທຸກຄົນ. ໂອເຄ ສວຍງາມເນາະ ອັດຕາຊະນະຄ່ອນຂ້າງທີ່ຈະສູງເນາະ ສຳລັບຮອບນີ້ເດີທຸກຄົນເດີ. ນີ້ເນາະ ອໍເດີທີ່ອອກໄປຊ່ວງນີ້ເນາະ ພາດເນາະ ໄມ້ທຳອິດເນາະ ກະຫັ້ນກະວິນ ວິນ ວິນ ວິນມາຫົກອໍເດີເນາະ ມາພາດໄມ້ທີເຈັດ ໄມ້ທີແປດ ແລ້ວກະວິນທຸກຄົນເນາະ. ກຳໄລຕາມເປົ້າແລ້ວທຸກຄົນ. ເປັນຈັ່ງໃດ ເປັນຈັ່ງໃດ ບວກຕາມເປົ້າຢູ່ບໍ່ ຫຼືວ່າຈັ່ງໃດ ພາກັນບວກຢູ່ບໍ່? ຫຼືວ່າພາກັນນອນຫຼັບໝົດແລ້ວທຸກຄົນ ບໍ່ໄດ້ເດ້ເນາະ. ໂອ້ ສຸດຍອດ ສຸດຍອດ. ປາດໂທ້ ບວກຫຼາຍແທ້ທຸກຄົນ ສຸດຍອດເນາະ. ປາດໂທ້ ສຸດຍອດຫຼາຍທຸກຄົນ ມີແຕ່ຄົນບວກເນາະ ເຂົ້າມາສຶກສາ. ໂອເຄ ກະສຶກສາແລ້ວທຸກຄົນເນາະ. ຄັນວ່າເຮົາຕາມແຕ່ຊິກນໍຢ່າງດຽວ ເຮົາບໍ່ສຶກສາເລີຍກະບໍ່ໄດ້ເນາະ. ເຮົາກະຕ້ອງເບິ່ງອໍເດີທີ່ມີຄວາມສ່ຽງແດ່ເນາະ ເຮົາຊິຕາມມັນ ອໍເດີທີ່ເປັນຕາຕາມ ເຮົາກະຈັ່ງຕາມເນາະ. ອາໄສຄວາມຮູ້ ອາໄສປະສົບການນຳທຸກຄົນເນາະ. ຄັນວ່າຊິຕາມແບບງ່າຍໆຢ່າງດຽວກະບໍ່ໄດ້ທຸກຄົນເນາະ ຄວາມສ່ຽງ ຄວາມສ່ຽງກະພໍມີຢູ່ທຸກຄົນເນາະ. ຫຼັກໆກະເບິ່ງແນວໂນ້ມຂອງມັນນີ້ແຫຼະທຸກຄົນ ເບິ່ງແນວໂນ້ມຂອງມັນເນາະ. ຄັນວ່າແນວໂນ້ມຂອງມັນເປັນຂາລົງເນາະ ການເຂົ້າອໍເດີຂອງເຮົາກະຄວນທີ່ຈະຂາຍລົງມາກ່ອນເນາະ ຈະເປັນການດີເນາະ. ໃຫ້ທຸກຄົນເບິ່ງອີກເນາະ ເຫັນບໍ່ ໂຕນີ້ເນາະ ມັນບອກ ໂອເຄ ມັນບອກຊື້ເນາະ. ມາ ໂອເຄທຸກຄົນເນາະ ດຽວມາວິເຄາະຕື່ມເດີ ແຕ່ວ່າເຮົາຈະບໍ່ໄດ້ເຂົ້າອໍເດີຕື່ມເດີ. ຄັນວ່າໃຜທີ່ຍັງໝັ້ນໃຈເນາະ ຍັງກ້າເນາະ ຢາກເຂົ້າຕາມອອໂຕ້ຊິກນໍ ທຸກຄົນກະເຂົ້າໄດ້ເນາະ. ຂ້ອຍຈະເປີດໃຫ້ທຸກຄົນເບິ່ງນີ້ເລີຍເນາະ. ອໍເດີນີ້ມັນບອກບາຍເນາະ ເຫັນບໍ່? ບອກບາຍເນາະ ຍັງມີໂອກາດຂຶ້ນຂຽວໄປຕໍ່ອີກໄດ້ຢູ່ທຸກຄົນເນາະ. ສຳລັບຊ່ວງນີ້ມັນກະໄດ້ຜົນຢູ່ເນາະ ຊ່ວງທີ່ກຣາຟມັນບໍ່ສະວິງຈົນເກີນໄປເນາະ ຫຼືວ່າ 1 ວິ 2 ວິສຸດທ້າຍລະ ມັນບໍ່ມີການປ່ຽນແປງອີ່ຫຍັງເນາະທຸກຄົນ. ເອີ້ນວ່າມັນກະໄດ້ຜົນເນາະ ມັນກະໄດ້ຜົນຢູ່ເນາະ. ມັນກະໄດ້ຜົນຢູ່ ມັນກະໂອເຄຢູ່ ຄືຊ່ວງນີ້ເນາະ ເຫັນບໍ່? ຄັນວ່າຊ່ວງທີ່ແບບສະວິງແຮງເນາະ 1 ວິ 2 ວິສຸດທ້າຍເນາະ ມີການປ່ຽນແປງລະອັນຕະລາຍຢູ່ທຸກຄົນເນາະ. ກະຈັບຈຸດມັນກ່ອນທຸກຄົນເນາະ ຕາມທີ່ຂ້ອຍຊູມເບິ່ງເນາະ ຂ້ອຍຊູມເບິ່ງຍ້ອນຫຼັງເນາະ ກະເອີ້ນໄດ້ວ່າມັນລົງມາກະລະດັບໜຶ່ງແລ້ວທຸກຄົນ ເຫັນບໍ່ເນາະ ໄກໆເຕີບເນາະ. ກະມີໂອກາດທີ່ຈະໄຊເວເດີ ກຣາຟຊ່ວງຕໍ່ໄປນີ້ ມີໂອກາດໄຊເວ ແລ້ວກະມີໂອກາດກັບໂຕຂຶ້ນໄປເນາະ. ມັນອາດຈະໄຊເວໄລຍະໜຶ່ງເນາະ ໄຊເວໄລຍະໜຶ່ງ ຕາມນີ້ເນາະ ປະມານນີ້ແຫຼະ. ໄຊເວມາປະມານນີ້ ແລ້ວກະອາດຈະກັບໂຕຂຶ້ນໄປເນາະ. ອັນນີ້ກະເປັນການວິເຄາະທຸກຄົນເນາະ ເປັນການຄາດເດົາລ່ວງໜ້າຊື່ໆເນາະ ມັນກະບໍ່ 100% ວ່າມັນຊິເປັນໄປຕາມທີ່ຂ້ອຍວິເຄາະບໍ່ ຫຼືວ່າມັນໄຊເວແລ້ວມັນຊິລົງຕໍ່ບໍ່ ຫຼືວ່າຈັ່ງໃດເນາະ. ຕໍ່ໄປກະມີໂອກາດເນາະ ກໍ່ໂຕຂຶ້ນໄປປະມານນີ້. ໂອເຄ ສົງໄສເປັນລູກສອນສີຂຽວແລ້ວທຸກຄົນເນາະ. ອອໂຕ້ຊິກນໍບອກຊື້ເນາະ ເມື່ອກີ້ນີ້ເນາະ. ອໍເດີນີ້ລົງມາແດງເນາະ ມັນກະພາດໄປ ເຫັນບໍ່? ມັນກະວິນແດ່ພາດແດ່ເນາະ ວິນແດ່ພາດແດ່ ປະປົນກັນໄປຢູ່ເນາະ ສຳລັບຊ່ວງນີ້ທຸກຄົນ. ແລະ ບາດນີ້ທຸກຄົນເນາະ ການບໍລິຫານຕົ້ນທຶນຂອງເຮົາເນາະ ເມື່ອກີ້ນີ້ກະເອີ້ນໄດ້ວ່າຄູນເງິນໃສ່ກະພຽງແຕ່ສອງໄມ້ເທົ່ານັ້ນເນາະ. ການເດີນເງິນແບບມາຕິງເກວເນາະ ຄັນວ່າເຮົາມີງົບນ້ອຍເນາະ ໄປໄມ້ລະນ້ອຍກະຄູນຂຶ້ນໄປຈາກໜຶ່ງໄປສອງເດີທຸກຄົນເດີ. ຄັນວ່າງົບນ້ອຍແທ້ໆກະເດີນເງິນສະເໝີກະໄດ້ທຸກຄົນເນາະ ເດີນເງິນສະເໝີ. ຄັນວ່າເຮົາວິນ ວິນ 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 ວິນໄປລົວໆແບບນີ້ເນາະ ເຮົາກະມີກຳໄລເນາະ. ຄັນວ່າວິນພາດ ວິນພາດນີ້ຕ້ອງອາໄສການຄູນເງິນເອົານຳເນາະ ເທຣດໃຫ້ມີອັດຕາການຊະນະແຫຼະທຸກຄົນເນາະ. ຄັນວ່າອັດຕາຊະນະສູງແດ່ກະພໍມີກຳໄລເນາະ. ດຽວມາເບິ່ງນຳກັນເນາະ. ໂອເຄ ເຂົ້າມາສຶກສາ. ໂອເຄ ເປັນຈັ່ງໃດທຸກຄົນ ມີຫຍັງທີ່ຢາກຖາມເພີ່ມເຕີມບໍ່ ກ່ຽວກັບອອໂຕ້ຊິກນໍໂຕນີ້ ຫຼືວ່າຈັ່ງໃດ ການວິເຄາະກຣາຟເນາະ? ຍັງພໍມີເວລາຢູ່ເນາະ ເປີດມີດຕິ້ງ 40 ນາທີເນາະ. ຕອນນີ້ກໍ 31 ແລ້ວເນາະ 31 ແລ້ວເນາະ. ຫຼັກໆເດີທຸກຄົນເດີເນາະ ທີມງານຂ້ອຍນີ້ເອີ້ນໄດ້ວ່າເທຣດແບບບໍ່ມີຂີດຈຳກັດເນາະ ເທຣດໄປເລື້ອຍໆ ເທຣດໄປຈົນຕິດລົບທຸກຄົນເນາະ. ຄືວ່າມີກຳໄລເນາະ ເທຣດໄປເທຣດມາ ເທຣດໄປເທຣດມາ ຈາກງົບນ້ອຍໆເນາະ 5 ຫຼຽນ 10 ຫຼຽນ ຂຶ້ນໄປຮອດ 100 200 100 200 ເນາະ. ມີແຕ່ຄົນເທຣດເກັ່ງໆເນາະ ແຕ່ບັດນັ້ນລະ ເອົາໄປເອົາມາລະຕິດລົບຄືເກົ່າທຸກຄົນເນາະ. ໂອ້ ສົ່ງເງິນຄືນໃຫ້ຕະຫຼາດເນາະ ບໍ່ໄດ້ເດ້ທຸກຄົນເນາະ. ເຮົາຕ້ອງເບິ່ງພາບກວ້າງໆແດ່ເນາະ ເບິ່ງໄລຍະຍາວແດ່ເດີທຸກຄົນເດີ. ຄັນວ່າຊິເທຣດເອົາກຳໄລເນາະ ເຮົາກະຕ້ອງວາງແຜນເນາະ ບໍລິຫານຄວາມສ່ຽງແດ່. ຢ່າງໜ້ອຍເທຣດມີກຳໄລກະຖອນຕົ້ນທຶນອອກທຸກຄົນເນາະ ເອົາຕົ້ນທຶນເກັບໄວ້ເນາະ. ຄັນວ່າຕົວເອງເສຍລະ ຊິບໍ່ເອົາຕົ້ນທຶນມາອໍອິນນີ້ ໂອ້ ທຸກຄົນເນາະ ຍາກຢູ່ເດ້. ຫຼາຍໆຄົນຄັນວ່າເທຣດກຳໄລເສຍເບິດລະ ໂອ້ ເສຍດາຍເນາະ ເອົາຕົ້ນທຶນມາອໍອິນໃສ່ ບາດນີ້ງັບຫາຍວັບເລີຍເນາະ. ຕົວນີ້ລະສຳຄັນທຸກຄົນເນາະ ຕ້ອງຫັກຫ້າມໃຈຕົວເອງແດ່. ໂອເຄ ຈັ່ງໃດທຸກຄົນ ມີຄົນເປີດໄມຢູ່ເນາະ ມີຫຍັງກະຖາມໄດ້. ເປັນຈັ່ງໃດ ມີກຳໄລບໍ່? ເຫັນທີມງານພິມມານີ້ກະຖືວ່າໂອເຄແລ້ວໄດ໋ເນາະ. ບາງຄົນກະກຳໄລຫຼາຍຮ້ອຍເປີເຊັນຂອງຕົ້ນທຶນເນາະ. ປິດໄມໃຫ້ກ່ອນເດີ ຄັນວ່າບໍ່ໄດ້ວ່າຫຍັງເນາະ. ໂອເຄ ກະຖືວ່າສຸດຍອດເນາະ. ໂອເຄທຸກຄົນເນາະ ດຽວຂ້ອຍຈະແຈ້ງກ່ອນເນາະ ດຽວຂ້ອຍຈະແຈ້ງກ່ອນສຳລັບທຸກຄົນເນາະ ກໍລະນີເຂົ້າມີດຕິ້ງທຸກຄົນເນາະ ແຕ່ລະມີດຕິ້ງເນາະ ແຕ່ລະໂມງກະຈະມີມີດຕິ້ງໃຫ້ທຸກຄົນເຂົ້າໄປຮ່ວມສຶກສາເນາະ ນຳຫຼາຍໆຄົນເນາະ ຫຼາຍໆທີມງານເນາະ ໃນການເບິ່ງຕາມອອໂຕ້ຊິກນໍນີ້ແຫຼະເນາະ. ກະຄຽງຄູ່ກັນໄປທຸກຄົນເນາະ ຄຽງຄູ່ກັນໄປ ເຮົາກະປະເມີນຄວາມສ່ຽງເນາະ ປະເມີນຄວາມສ່ຽງຂອງເຮົາວ່າ ອໍເດີນີ້ເຮົາເຂົ້າໄປໄດ້ເທົ່າໃດເທົ່າໃດເນາະ. ຄັນວ່າອໍເດີໃດທີ່ເຮົາບໍ່ໝັ້ນໃຈແດ່ ເຮົາກະເບິ່ງເນາະ ເບິ່ງຜ່ານໆໄປເນາະ. ຄັນວ່າອໍເດີທີ່ໝັ້ນໃຈ ເຮົາຈັ່ງອອກຕາມມັນເນາະ. ສຳລັບອອໂຕ້ຊິກນໍ ມື້ວານນີ້ກະ ໂອ້ ທີມງານເທຣດຕາມມັນກະໄດ້ກຳໄລຫຼາຍເນາະ ໄດ້ກຳໄລຫຼາຍເຕີບເນາະ. ຄັນວ່າຊິຕາມມັນ ກະໃຫ້ຕາມໃຫ້ຖືກຊ່ວງທີ່ໂອເຄໄດ໋ທຸກຄົນເນາະ. ຄັນວ່າຖືກຊ່ວງທີ່ບໍ່ໂອເຄເລີຍ ຊິໄປຕາມມັນນີ້ບໍ່ໄດ້ທຸກຄົນເນາະ. ວິນເຣດສູງຢູ່ເນາະມື້ນີ້ເນາະ ວິນເຣດ 71 ເປີເຊັນເລີຍ. ກຳໄລຂ້ອຍເອງກະໂອເຄເນາະ ກະອໍເດີທີ່ຄ່ອຍໆປັ່ນຂຶ້ນມາເນາະ ປັ່ນໆຂຶ້ນມາເດ້ ເຂົ້າອໍເດີກ່ອນໜ້າຫັ້ນແດ່ເນາະ ພໍມີກຳໄລທຸກຄົນເນາະ. ໂອເຄ ທຸກຄົນມີຫຍັງຢາກຖາມບໍ່ເນາະ? ຍັງເວລາອີກຈັກໜ້ອຍເນາະ. ຄັນວ່າບໍ່ມີຫຍັງກະ ຄັນວ່າໃຜທີ່ຢາກເທຣດ ຢາກເບິ່ງຕາມອອໂຕ້ຊິກນໍກະເບິ່ງໄດ້ທຸກຄົນເນາະ. ດຽວຂ້ອຍຈະເປີດໃຫ້ທຸກຄົນເບິ່ງເນາະ ສຳລັບການເທຣດຕາມອອໂຕ້ຊິກນໍເນາະ. ຄັນວ່າຢາກເອົາໄປອີກກະ ປາຍໄມ້ນ້ອຍໆເອົາກະໄດ້ທຸກຄົນເນາະ ປາຍໄມ້ນ້ອຍໆເອົາກະໄດ້. ເອົາກຳໄລໄປເນາະ ແບ່ງກຳໄລຂອງເຮົາໄປ ບໍ່ຈຳເປັນຕ້ອງວ່າຊິໄປຫຼາຍເນາະ ໄປຫຼາຍ ໄປທຸກໄມ້ທຸກໄມ້ເນາະ. ຕອນນີ້ນີ້ຕາມທີ່ຂ້ອຍຂີດເສັ້ນໄວ້ເນາະ ມັນກະຍັງໄຊເວຕາມທີ່ຂ້ອຍຂີດໄວ້ຢູ່ເນາະ ເຫັນບໍ່? ມັນຈະໄຊເວມາຊ່ວງນີ້ກ່ອນເນາະ ໄຊເວມາຊ່ວງນີ້ປຶບເນາະ ຫຼັງຈາກນັ້ນມັນຈະກັບໂຕຂຶ້ນໄປເນາະ. ກຣາຟນີ້ມັນຕ້ອງໄຊເວກ່ອນເນາະ ຫຼັກໆເນາະ ກ່ອນທີ່ວ່າມັນຈະຂຶ້ນ ມັນຕ້ອງໄຊເວກ່ອນ. ມັນລົງມາປຶບ ມັນກະໄຊເວຂຶ້ນໄປ ຂຶ້ນໄປມັນກະໄຊເວເນາະ ໄຊເວແລ້ວມັນກະລົງມາອີກເນາະ. ຖານແນວຮັບແນວຕ້ານຫຍັງຕ່າງໆເນາະ ເບິ່ງເທຣນ ເບິ່ງແນວໂນ້ມທຸກຄົນເນາະ. ໂຕນີ້ກະສຳຄັນເດີເນາະ ເບິ່ງຄຽງຄູ່ກັນໄປເນາະ. ໂອເຄ ສຳລັບໃຜທີ່ເທຣດຢູ່ທຸກຄົນເນາະ ຊ່ວງນີ້ກະເນັ້ນເດີເນາະ ຕ້ອງວາງແຜນໃຫ້ຊັດເຈນແດ່ເນາະ ວາງແຜນໃຫ້ຊັດເຈນ ເນັ້ນບໍລິຫານທຶນໃຫ້ເປັນແດ່ເນາະ. ຄັນວ່າເຮົາເທຣດແບບຄິດແຕ່ວ່າມີຢູ່ໃນຫົວນີ້ ໂອ້ ບໍ່ໄດ້ເດ້ທຸກຄົນເນາະ. ເຮົາຕ້ອງວາງແຜນໃຫ້ມັນຊັດເຈນເນາະ. ຄືຕົວຢ່າງເຮົາໄປຮຽນໜັງສື ເຮັດທຸລະກິດ ເຮັດຫັ້ນເຮັດນີ້ເນາະ ເຮົາກໍຕ້ອງໄດ້ມີການໂນ້ດ ການເກັບກຳຂໍ້ມູນອີ່ຫຍັງຄັກແນ່ທຸກຄົນເນາະ. ການເທຣດຄືກັນ ຄັນວ່າເຮົາຊິເຮັດໃຫ້ມັນເປັນອາຊີບ ມັນຫາເງິນໄດ້ແທ້ໆເນາະ ເຮົາກໍຕ້ອງໄດ້ຈິງຈັງກັບມັນເນາະ ຕ້ອງໄດ້ໃສ່ໃຈໃນລາຍລະອຽດທຸກໆຢ່າງເນາະ ວ່າຈະເປັນການເກັບກຳສະຖິຕິອີ່ຫຍັງທຸກຢ່າງເລີຍເນາະ ການວາງແຜນໃນການສຶກສາຮຽນຮູ້ຂອງເຮົາໃນແຕ່ລະມື້ ວ່າເຮົາຊິຮຽນຮູ້ໃນໂມງໃດ ຊິເຮັດວຽກໃນໂມງໃດເນາະ ເຮົາຕ້ອງໄດ້ຈັດສັນເວລາໃຫ້ມັນເນາະ ໃນເວລາໃນການຝຶກຝົນເດ້ເນາະ ເຮົາຊິຝຶກຝົນເງິນເດໂມໂມງໃດ ຊິໃຊ້ເທັກນິກໃດເນາະ ເຮົາກໍມາປະເມີນເບິ່ງດີໆທຸກຄົນ. ຄັນວ່າເຮົາເບິ່ງຂ້າມເນາະ ບໍ່ເຫັນຄວາມສຳຄັນກັບມັນເນາະ ຄິດແຕ່ວ່າມັນງ່າຍ ເຮັດແບບງ່າຍໆເນາະ ເອົາໄປເອົາມາແລ້ວເຮົາຊິເສຍເງິນໃຫ້ມັນແບບງ່າຍໆເດ້ທຸກຄົນເນາະ. ແລ້ວກະການຈັດສັນເງິນທຶນຂອງເຮົາເນາະ ການແບ່ງເງິນເນາະ ຄືທີ່ຂ້ອຍວ່າຫັ້ນແຫຼະເນາະ ຄືເຮົາຫາເງິນໄດ້ໃນ 1 ເດືອນເນາະ ອາດຈະມີພາລະອີ່ຫຍັງຕ່າງໆເນາະ ໂຕທີ່ໃຊ້ຈ່າຍຈຳເປັນ ເຮົາກະແບ່ງຈັກເປີເຊັນເນາະ ຂອງລາຍຮັບຂອງເຮົາ ຢ່າງວ່າ 50 ເປີເຊັນເນາະ ເອົາໄວ້ໃຊ້ຈ່າຍຊື້ເຂົ້າກິນ ຊື້ນ້ຳ ຊື້ຫັ້ນຊື້ນີ້ ຄ່າຫ້ອງ ຄ່ານ້ຳ ຄ່າໄຟ ຄ່າອິນເຕີເນັດ ອີ່ຫຍັງຕ່າງໆ ທຸກຄົນເນາະ ເຮົາກະຈັດສ່ວນເນາະ ແບ່ງໃຫ້ມັນຊັດເຈນ ແລະ ເງິນເກັບອອມເດ້ເນາະ ເງິນລົງທຶນຕໍ່ຍອດເນາະ ເອົາຈັກ 10 ເປີເຊັນ 20 ເປີເຊັນເນາະ ເຮົາກະແບ່ງມາລົງທຶນເນາະ ໂຕໃດທີ່ວ່າເປັນເງິນເຢັນຂອງເຮົາແທ້ໆເນາະ ໂຕນີ້ເຮົາກະແບ່ງມາເທຣດມາລົງທຶນໄດ້ທຸກຄົນເນາະ. ຄືທີ່ຂ້ອຍໄດ້ບອກທີມງານເປັນປະຈຳເນາະ ຫ້າມເອົາເງິນຮ້ອນມາເທຣດທຸກຄົນ. ຄຳວ່າເງິນຮ້ອນນີ້ມັນບວກອີ່ຫຍັງຫຼາຍໆຢ່າງເນາະ ຄວາມກົດດັນ ຄວາມຕຶງຄຽດເນາະ ຢ້ານແຕ່ເສຍເນາະ ເອົາໄປເອົາມາລະແຮ່ງເສຍຕື່ມນີ້ ໂອ້ ອັນຕະລາຍທຸກຄົນເນາະ. ຄັນວ່າຄືເຮົາໃຊ້ອາລົມເນາະ ຄວາມຮູ້ສຶກຄືກັບຕອນເຮົາເທຣດເງິນເດໂມນີ້ຄັກເນາະ ມັນຊິເສຍໄປ ມັນກໍບໍ່ໄດ້ເດືອດຮ້ອນອີ່ຫຍັງເຮົາເນາະ ເຮົາກໍບໍ່ໄດ້ກົດດັນອີ່ຫຍັງຕ່າງໆ ທຸກຄົນ. ໄປມາເຮົາເທຣດໄປເນາະ ວິນດີກວ່າຕອນເຮົາເທຣດເງິນຈິງອີກເນາະ. ເພາະວ່າຄັນວ່າເຮົາຜ່ອນຄາຍເນາະ ເຮົາບໍ່ກົດດັນ ເຮົາບໍ່ຊີຣຽສເນາະ ເຮົາກະສະໝອງປອດໂປ່ງ ວິເຄາະກາຟກະງ່າຍ ກົດອອເດີກະມີຄວາມໝັ້ນໃຈເນາະ. ໂຕນີ້ແຫຼະສຳຄັນທຸກຄົນເນາະ. ທາງນັ້ນນຳເງິນເຢັນເນາະ ຈັກ 10 ເປີເຊັນຂອງລາຍຮັບຂອງເຮົາເນາະ ສູງສຸດກະເນາະ ໃຫ້ແບ່ງມາເນາະ ຕົວຢ່າງວ່າໄດ້ເດືອນໜຶ່ງ 10 ລ້ານເນາະ ແບ່ງຈັກ 1 ລ້ານເນາະ ມາເທຣດ ມາລົງທຶນຕໍ່ຍອດ ອັນນີ້ກະຈະເປັນການດີທຸກຄົນເນາະ. ຄັນວ່າງົບຂອງເຮົາເນາະ ນ້ອຍເກີນໄປເນາະ 5 ຫຼຽນ 10 ຫຼຽນນີ້ກະເອີ້ນໄດ້ວ່າເຮົາຕ້ອງອາໄສຄວາມຮູ້ ອາໄສປະສົບການແດ່ແຫຼະເນາະ. ຄັນວ່າຊິໃຫ້ໄດ້ແບບໝັ້ນຄົງໄດ້ທຸກມື້ທຸກມື້ເນາະ ງົບ 10 ຫຼຽນ 5 ຫຼຽນນີ້ ຢາກຍາກຢູ່ເດ້ທຸກຄົນເນາະ. ຄືຕົວຢ່າງວ່າເຮົາໄປຊື້ເລກນີ້ແຫຼະເນາະ ຕໍ່ຍອດດ້ວຍເງິນຈຳນວນນ້ອຍເນາະ 1000 2000 ເນາະ ຢາກໄດ້ 400 ລ້ານ 800 ລ້ານເນາະ ໂອກາດທີ່ມັນຈະຖືກ ມັນມີແບບໂຄດໜ້ອຍເລີຍທຸກຄົນເນາະ. ຄັນວ່າເຮົາໄປຊື້ເລກສອງໂຕເນາະ ມັນມີຢູ່ 100 ປ່ອງທຸກຄົນ ເຮົາໄປຊື້ລະ 90 ປ່ອງເນາະ ຈົ່ງໄວ້ແຕ່ 10 ປ່ອງນັ້ນກະ ໂອກາດຖືກມັນກະສູງກວ່າແມ່ນບໍ່ທຸກຄົນເນາະ. ເພາະວ່າເຮົາເອົາເງິນຫຼາຍມາຕໍ່ເອົາເງິນໜ້ອຍ ຄັນວ່າຖືກກະໄດ້ກຳໄລເນາະ ໜ້ອຍໆໜຶ່ງແຫຼະເນາະ ເພາະວ່າເງິນລົງທຶນເຮົາກະຫຼາຍເຕີບທຸກຄົນເນາະ. ແຕ່ຫຼັກໆກະໃຫ້ເບິ່ງເປັນໄລຍະຍາວເດີທຸກຄົນເດີ. ຄືເຮົາເຮັດທຸລະກິດເນາະ ກວ່າຊິໄດ້ກຳໄລກັບຄືນມາກະບໍ່ແມ່ນທຳມະດາ ລົງທຶນໄປປີໜຶ່ງ 2 ປີ 3 ປີ ຈັ່ງຊິເຫັນຜົນກຳໄລຈາກທຸລະກິດຂອງເຮົາເນາະ. ບາງເທື່ອທຸລະກິດຂອງເຮົາລົງທຶນໄປກະອາດຈະເຈັງກະມີເນາະ ກະຢູ່ທີ່ຝີມືຂອງເຮົານີ້ແຫຼະເນາະ. ໂອເຄທຸກຄົນ ຖ້າงั้ນສຳລັບມີດຕິ້ງຂອງຂ້ອຍກະຊິເອົາໄວ້ພຽງເທົ່ານີ້ເນາະ ເວລາກະພໍດີເລີຍ. ຂອບໃຈທຸກຄົນທີ່ເຂົ້າມາຮ່ວມເດີເນາະ ຕັ້ງໃຈສຶກສາທຸກຄົນ ມີຫຍັງກະປຶກສາຂ້ອຍໄດ້ເນາະ ຍິນດີໃຫ້ຄຳແນະນຳ ຍິນດີໃຫ້ຄຳປຶກສາເນາະ. ໂອເຄ ຝາກໄປກົດຕິດຕາມເດີທຸກຄົນເດີ ທຸກໆຊ່ອງທາງເນາະ ຢູທູບ ເຟສບຸກ ຕິກຕັອກເນາະ ຝາກໄປຕິດຕາມໃຫ້ແດ່. ໂອເຄ ຂອບໃຈທຸກຄົນທີ່ເຂົ້າມາຮ່ວມເນາະ ເອົາໄວ້ເປັນມື້ອື່ນທຸກຄົນເນາະ ຄັນວ່າບໍ່ມີຫຍັງຜິດພາດກະໂມງເກົ່າໂມງເດີມ ເຂົ້າມາຮ່ວມສຶກສານຳກັນໄດ້ເນາະ. ໂອເຄ ບາຍບາຍທຸກຄົນ ໝານໆທຸກຄົນເດີ ບວກໆທຸກຄົນເລີຍເນາະ. ສຳລັບມື້ນີ້ ບາຍບາຍ ບາຍບາຍ.